ເຈົ້າໜ້າທີ່ຕຳຫຼວດໃນແຂວງສະຫວັນນະເຂດໄດ້ເຂົ້າຈັບກຸມກຸ່ມໄວລຸ້ນ ແລະກະເຄືອຂ່າຍໃນການລັກລອບຄ້າຢາສູບໄຟຟ້າ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຜົນງານຂອງເຈົ້າໜ້າທີ່ຕຳຫຼວດທີ່ເຂົ້າຈັບກຸມຂະບວນການຄ້າຢາສູບໄຟຟ້າ ທີ່ເປັນສິ່ງຜິດກົດໝາຍຢູ່ໃນແຂວງສະຫວັນນະເຂດ. ກໍຄືໜັງສືພິມລາວພັດທະນາເພິ່ນໄດ້ນຳສະເໜີໃນວັນທີ 20 ເດືອນ 6 ປີ 2025 ວ່າມີການຈັບຕົວກຸ່ມໄວລຸ້ນຄ້າຢາສູບໄຟຟ້າໄດ້ທັງໝົດສີ່ຄົນເນາະ, ພ້ອມກັບຂອງກາງເປັນຢາສູບໄຟຟ້າ 4,600 ອັນ. ຂ່າວກອງບັນຊາການ ປກສ ແຂວງສະຫວັນນະເຂດ ລາຍງານໃນວັນທີ 18 ມິຖຸນາ ປີ 2025 ທາງເຈົ້າໜ້າທີ່ວິຊາສະເພາະໄດ້ກັກລົດຈັກໄວລຸ້ນສອງຄົນຢູ່ເສັ້ນທາງບ້ານທ່າແຮ່ ນະຄອນໄກສອນ ຄືທ້າວຢັນ ຫຼືວ່າທ້າວຈັນ ອາຍຸ 20 ປີ ພ້ອມກັບເຄື່ອງຕິດໂຕເປັນໂທລະສັບໜຶ່ງໜ່ວຍ ແລະກະທ້າວໂດ ອາຍຸ 21 ປີ ພ້ອມດ້ວຍເຄື່ອງຕິດໂຕເປັນໂທລະສັບໜຶ່ງໜ່ວຍເຊັ່ນດຽວກັນ. ບ້ານເກີດເມືອງນອນຂອງທັງສອງຄົນແມ່ນຢູ່ແຂວງອຸດົມໄຊເນາະ, ແຕ່ວ່າໄດ້ມາພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ຜ່ານການກວດຄົ້ນເນາະ ລົດຄັນດັ່ງກ່າວ ຈຶ່ງພົບເຫັນຢາສູບໄຟຟ້າໜຶ່ງກັບ ມີຈຳນວນ 10 ອັນ ຢູ່ໃນກ່ອງເບາະລົດຄັນດັ່ງກ່າວ. ຜ່ານການສອບສວນເບື້ອງຕົ້ນ ທັງສອງຄົນຮັບສາລະພາບວ່າ ຢາສູບໄຟຟ້າດັ່ງກ່າວແມ່ນເປັນຂອງນາງເອມมี่ເນາະ, ນາງເອມมี่ອາຍຸ 28 ປີ ບໍ່ຮູ້ບ້ານຢູ່ປັດຈຸບັນ, ບອກໃຫ້ພວກຕົນ ຫຼືວ່າທັງສອງຄົນນີ້ນຳໄປສົ່ງໃຫ້ກັບລູກຄ້າ, ສ່ວນພວກກ່ຽວແມ່ນເປັນພຽງຜູ້ຮັບສົ່ງ, ເຊິ່ງວ່າໄດ້ເງິນເດືອນຈາກນາງເອມมี่ຄົນລະ 3 ລ້ານ 5 ແສນກີບຕໍ່ເດືອນເທົ່ານັ້ນເນາະ. ອັນນີ້ກໍຄືເປັນພະນັກງານສົ່ງເຄື່ອງ. ພາຍໃນວັນດຽວກັນໄດ້ຂະຫຍາຍຜົນໄປຈັບຕົວທ້າວສິດ ອາຍຸ 23 ປີ ແລະກະນາງແລ ອາຍຸ 21 ປີ ພັກເຊົາຢູ່ບ້ານໂນນສະຫວາດ ນະຄອນໄກສອນພົມວິຫານ, ເຊິ່ງວ່າທັງສອງຄົນເປັນຜູ້ທີ່ເຝົ້າສະຕັອກສິນຄ້າ ກໍຄືຢາສູບໄຟຟ້າຢູ່ເຮືອນ. ເບື້ອງຕົ້ນພວກກ່ຽວໄດ້ໃຫ້ການວ່າໄດ້ຮັບຄ່າຈ້າງຈາກນາງເອມมี่ເດືອນໜຶ່ງກໍຄື 3 ລ້ານກີບຕໍ່ຄົນຕໍ່ເດືອນ. ຫຼັງຈາກນັ້ນເຈົ້າໜ້າທີ່ ແລະ ອຳນາດການປົກຄອງຂອງບ້ານໄດ້ເຂົ້າກວດຄົ້ນເຮືອນຂອງພວກກ່ຽວ, ໄດ້ພົບຢາສູບໄຟຟ້າຈຳນວນ 4,590 ອັນ, ເຊິ່ງວ່າມີເງິນກີບອີກ 1 ລ້ານກີບ ແລະກະໂທລະສັບສອງໜ່ວຍ. ຈາກການກັກຕົວ ແລະກະກວດຄົ້ນຄັ້ງນີ້ເນາະ ຍຶດຂອງກາງຢາສູບໄຟຟ້າທັງໝົດຫຼາຍກວ່າ 4,600 ອັນເນາະ, ເຈົ້າໜ້າທີ່ຈຶ່ງໄດ້ນຳຕົວທັງໝົດຂອງພວກກ່ຽວເນາະ ທີ່ວ່າກ່ຽວຂ້ອງ ແລະກະພ້ອມກັບຂອງກາງ ມາທີ່ກອງບັນຊາການ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ເພື່ອສືບສວນສອບສວນ ແລະກະດຳເນີນຄະດີຕາມກົດໝາຍຕໍ່ໄປເນາະ. ກະຄືເນື້ອໃນຂອງຂ່າວທີ່ໄດ້ມາຈາກໜັງສືພິມລາວພັດທະນາເນາະ ທີ່ວ່າເພິ່ນໄດ້ລົງກ່ອນເນາະ ໃນວັນທີ 20 ກໍຄືມື້ວານນີ້ເນາະ. ເລື່ອງນີ້ຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດເນາະ ໃນການປະຕິບັດໜ້າທີ່ໄດ້ດີ ກໍຄືຢຸດຢັ້ງເລື່ອງຂອງຂະບວນການຄ້າສິ່ງເສບຕິດເນາະ, ເພາະວ່າຢາສູບໄຟຟ້ານັ້ນກໍຖືວ່າເປັນສິ່ງທີ່ຜິດກົດໝາຍ, ບໍ່ອະນຸຍາດໃຫ້ຄອບຄອງຈຳໜ່າຍ ຫຼືວ່າສູບໃນບ້ານຂອງເຮົາເນາະ, ແຕ່ວ່າຂະບວນການນີ້ກໍຄືມີການລັກລອບຈຳໜ່າຍໃຫ້ກັບກຸ່ມໄວລຸ້ນເນາະ, ກໍເລີຍວ່າຖືກເຈົ້າໜ້າທີ່ຈັບໄປດຳເນີນຄະດີເນາະ. ການຄ້າຂາຍຢາສູບໄຟຟ້າໃນສັງຄົມລາວແທບເປັນເລື່ອງປົກກະຕິ, ອັນນີ້ຫຼາຍຄົນອາດຈະບໍ່ໄດ້ຮູ້ດ້ວຍຊ້ຳວ່າມັນເປັນສິ່ງທີ່ຜິດກົດໝາຍເນາະ, ກໍຄືມັນເປັນສິ່ງທີ່ຜິດກົດໝາຍ ບໍ່ສາມາດທີ່ຈະຈຳໜ່າຍ ຫຼືວ່າຊື້ຂາຍກັນໄດ້ເນາະ. ການຄ້າການຂາຍຢາສູບໄຟຟ້ານີ້ມີທຸກຫົນທຸກແຫ່ງໃນປະເທດລາວໃນປັດຈຸບັນເນາະ, ອັນນີ້ປະຕິເສດບໍ່ໄດ້, ໃນສັງຄົມຕົວຈິງມັນເຫັນແບບນັ້ນ, ໂດຍສະເພາະໃນໂລກອອນລາຍມັນຂາຍກັນເປັນວ່າເລ່ນເນາະ, ກໍຄືແບບໂພສຂາຍທົ່ວໄປ, ຄົນຊື້ຄົນຂາຍແບບປານຕະຫຼາດສິນຄ້າທົ່ວໄປ, ມັນບໍ່ໄດ້ຄືສິ່ງທີ່ຜິດກົດໝາຍເນາະ. ມີການໂພສຂາຍກັນແບບໂຈ່ງແຈ້ງ ທ້າທາຍກົດໝາຍສຸດໆເນາະ, ກໍຄືມີການເຂົ້າໄປຖາມຕອບຊື້ຂາຍກັນປົກກະຕິ. ຫຼາຍຄົນແທບບໍ່ໄດ້ຮູ້ດ້ວຍຊ້ຳວ່າຢາສູບໄຟຟ້າເປັນສິ່ງທີ່ຜິດກົດໝາຍ, ບໍ່ສາມາດທີ່ຈະຄ້າຂາຍ ຫຼືວ່າຊື້ມາສູບໄດ້. ເພາະວ່າເຫັນຜູ້ນັ້ນກໍສູບ ຜູ້ນີ້ກໍສູບເນາະ, ກໍເລີຍຄິດວ່າມັນເປັນສິ່ງທີ່ສາມາດໃຊ້ໄດ້, ບໍ່ໄດ້ຄິດວ່າມັນເປັນສິ່ງທີ່ຜິດກົດໝາຍ, ແຕ່ໃນຄວາມເປັນຈິງ ມັນມີໂອກາດທີ່ຈະເຮັດໃຫ້ທ່ານຕິດຄຸກໄດ້. ຫຼາຍຄົນຈົນລ່ຳຈົນລວຍຈາກການຈຳໜ່າຍຢາສູບໄຟຟ້າ, ໂດຍສະເພາະກຸ່ມລາຍໃຫຍ່ທີ່ນຳເຂົ້າຈາກຕ່າງປະເທດ, ບໍ່ນຳເຂົ້າຈາກປະເທດໄທກໍນຳເຂົ້າຈາກປະເທດຈີນ, ແຕ່ວ່າສ່ວນໃຫຍ່ຈະນຳເຂົ້າຈາກປະເທດຈີນ. ສຳລັບຄົນທີ່ຮູ້ການຕິດຕໍ່ກໍຈະນຳເຂົ້າຈາກປະເທດຈີນ, ເພາະວ່າເປັນຜູ້ຜະລິດ ແລະກໍລາຄາກໍຄ່ອນຂ້າງທີ່ຈະຖືກກວ່າ. ແຕ່ຖ້ານຳເຂົ້າຈາກປະເທດໄທກໍຈະມີຄ່າໃຊ້ຈ່າຍເພີ່ມຂຶ້ນເນາະ, ແຕ່ວ່າສ່ວນໃຫຍ່ຖ້າເຂດພາກໃຕ້ລົງໄປ ເຂົາເຈົ້າກໍຈະນຳເຂົ້າຈາກປະເທດໄທຫຼາຍກວ່າເນາະ, ເພາະວ່າມັນສະດວກສະບາຍຍິ່ງກວ່າ, ມີສິນຄ້າພ້ອມ. ແຕ່ຖ້າສັ່ງຈາກຈີນ ມັນກໍຈະໃຊ້ເວລາດົນສົມຄວນເນາະ. ບັດນີ້ເຮົາມາເບິ່ງຕົ້ນກຳເນີດຂອງຢາສູບໄຟຟ້າ. ຫຼາຍທ່ານນີ້ເຄີຍໃຊ້ບໍລິການ, ເຄີຍສູບ, ເຄີຍຫຍັງຕ່າງໆ, ແຕ່ວ່າບໍ່ເຄີຍຮູ້ເລີຍວ່າແຫຼ່ງກຳເນີດຂອງຢາສູບໄຟຟ້າມາຈາກໃສ. ເຊື່ອວ່າຫຼາຍຄົນໃນສັງຄົມກໍບໍ່ຮູ້ຄືກັນວ່າແຫຼ່ງກຳເນີດຂອງຢາສູບໄຟຟ້າທີ່ວ່າເຂົາໃຊ້ໃນປັດຈຸບັນມັນມາຈາກປະເທດໃດ, ເພາະວ່າທາງຝຣັ່ງ, ຢູໂຣບ, ອາເມລິກາ ເຂົາເຈົ້າກໍໃຊ້ເຊັ່ນດຽວກັນ. ແຕ່ໃນຄວາມເປັນຈິງ ຕົ້ນກຳເນີດຂອງຢາສູບໄຟຟ້າມາຈາກເພື່ອນບ້ານຂອງເຮົາ ກໍຄືປະເທດຈີນແທ້ໆເນາະ, ກໍຄືມາຈາກປະເທດຈີນ. ເຊິ່ງວ່າເນາະ ປີທີ່ວ່າເຂົາເຈົ້າເລີ່ມຄິດຄົ້ນຢາສູບໄຟຟ້າຂຶ້ນມາເນາະ, ຄິດຄົ້ນຢາສູບໄຟຟ້າຂຶ້ນມາໃນປີທຳອິດກໍຄືປີ 2003 ກໍບໍ່ໄດ້ດົນມານີ້. ໃນປີ 2003 ມີການຄິດຄົ້ນຢາສູບໄຟຟ້າເນາະ, ແຕ່ວ່າມາ ຂາຍແທ້ໆ ກໍໃນປີຕໍ່ມາຊື່ໆເນາະ. ຄິດຄົ້ນໃນປີ 2003 ແລ້ວກໍຜູ້ຄິດຄົ້ນ ແລ້ວກໍຜູ້ປະດິດຢາສູບໄຟຟ້າເປັນຄົນທຳອິດຂອງໂລກ ກໍຄືຊື່ ຮັນລິກເນາະ ຊື່ ຮັນລິກ ເປັນຄົນຈີນ 100% ເນາະ ຊື່ ຮັນລິກ ຊື່ຄ້າຍໆຕ່າງປະເທດ ແຕ່ວ່າຊື່ ຮັນລິກ ເປັນຄົນປະເທດຈີນ 100% ອາຊີບເປັນເພສັດຊະກອນທີ່ເຮັດວຽກກ່ຽວກັບຢາເນາະ ກ່ຽວກັບພວກຢາ ຈ່າຍຢາ ພວກຜະລິດຢາຫຍັງຕ່າງໆ ພວກເພສັດຊະກອນ ແລະກະວິສະວະກອນຂອງບໍລິສັດ Golden Dragon Holding ເນາະ. ອັນນີ້ກໍຄືເປັນເພສັດຊະກອນ ແລະກະເປັນວິສະວະກອນກ່ຽວກັບຢາເນາະ ຢູ່ໃນບໍລິສັດຂອງ Golden Dragon Holding ເນາະ. ອັນນີ້ກໍເປັນບໍລິສັດກ່ຽວກັບເລື່ອງນີ້ລະ ການຂາຍເຄື່ອງຂາຍຂອງ ແລະກະຜະລິດເຄື່ອງຂອງຂາຍເນາະ ຂອງປະເທດຈີນ. ກໍເປັນວິສະວະກອນ ແລະກະເປັນເພສັດຊະກອນຊື່ໆ ແຕ່ວ່າຄິດຄົ້ນຜະລິດຕະພັນຕົວນີ້ຂຶ້ນມາເນາະ. ຄືຫຼັກການການເຮັດວຽກມັນກໍບໍ່ໄດ້ຊັບຊ້ອນ ບໍ່ໄດ້ຫຍຸ້ງຍາກຫຍັງດອກ ສຳລັບຢາສູບໄຟຟ້າເນາະ. ກໍຄືຫຼັກການງ່າຍໆ ກໍຄືເອົາໄຟຟ້າມາຈູດເນາະ ກໍຄືມັນມີແບັດເຕີຣີນະ ມັນມີແບັດເຕີຣີຢູ່ໃນຢາສູບໄຟຟ້າ ຄ້າຍໆແບບນີ້ເນາະ ມັນນ້ອຍໆສ່ຳນີ້ເນາະ. ມັນມີແບັດເຕີຣີທີ່ວ່າຢູ່ດ້ານໃນຂອງມັນນັ້ນ ກໍອາໄສໄຟຟ້າຈາກແບັດເຕີຣີຕົວນັ້ນໄປຈູດກັບສານເຄມີທີ່ບັນຈຸນິໂຄຕິນເນາະ ເຊິ່ງວ່າບັນຈຸນິໂຄຕິນຢູ່ທາງດ້ານໃນ ເຊິ່ງວ່າມັນບໍ່ໄດ້ມີແຕ່ນິໂຄຕິນຢ່າງດຽວເນາະ ມັນກໍມີສານເສບຕິດ ຫຼືວ່າສານເຄມີປະເພດອື່ນໆນຳ ທີ່ວ່າຢູ່ນຳ ທີ່ມັນເປັນອັນຕະລາຍຕໍ່ສຸຂະພາບໂດຍກົງ ໂດຍສະເພາະເລື່ອງປອດເນາະ ເປັນຕົ້ນຂອງໂລກມະເຮັງປອດ ແລະກະມະເຮັງຫຼາຍຊະນິດເນາະ. ກໍຄືເອົາໄຟຟ້າຈາກອັນແບັດເຕີຣີໄປຈູດສານເຄມີໃຫ້ມັນເກີດເປັນຄວັນເນາະ ຫຼັງຈາກນັ້ນກໍເປັນຢາສູບທີ່ວ່າຫຼາຍຄົນສູບ. ອັນນີ້ຄືການເຮັດວຽກງ່າຍໆຂອງຢາສູບໄຟຟ້າເນາະ. ຢາສູບໄຟຟ້ານີ້ເລີ່ມຜະລິດ ແລະ ວາງຈຳໜ່າຍເທື່ອທຳອິດໃນປີ 2004 ເຊິ່ງວ່າຄິດຄົ້ນໃນປີ 2003 ໃຊ້ເວລາປີດຽວໃນການຄິດຄົ້ນ. ຫຼັງຈາກນັ້ນປີ 2004 ກໍຄືມີການເລີ່ມຜະລິດອອກມາຈຳໜ່າຍເນາະ ແລ້ວກໍຕໍ່ມາໃນປີ 2006 ແລ້ວກໍປີ 2007 ນີ້ກະຈາຍໄປທົ່ວໂລກເລີຍ ທັງຢູໂຣບ ແລະກໍອາເມລິກາ. ໃຊ້ເວລາແປັບດຽວ ເພາະວ່າມັນເປັນນະວັດຕະກຳໃໝ່ ຕອບໂຈດສຳລັບຄົນທີ່ມັກສູບຢາສູບເນາະ ແຕ່ວ່າຢາສູບນີ້ມັນເຮັດໃຫ້ເໝັນເນາະ ແຕ່ວ່າພວກຢາສູບໄຟຟ້ານີ້ມັນເຮັດໃຫ້ຫອມ. ສະນັ້ນຈຶ່ງເຮັດໃຫ້ຕອບໂຈດ ແລະກະຄົນລອງເປີດໃຈໃຫ້ກັບຢາສູບໄຟຟ້າໃນຈຳນວນຫຼາຍ ຈຶ່ງເຮັດໃຫ້ຕະຫຼາດບູມໃນເວລາສັ້ນໆເນາະ. ກໍຄືຄິດຄົ້ນ 2003 ຜະລິດຈຳໜ່າຍໃນປີ 2004 ຂະຫຍາຍໄປຕ່າງປະເທດໃນປີ 2006 ປີ 2007 ໄປທາງຢູໂຣບ ໄປທາງອາເມລິກາ. ບູມລາຍໄດ້ມະຫາສານເຂົ້າປະເທດຈີນເນາະ ເຊິ່ງວ່າແຜ່ລາມໄວໃນໄລຍະສັ້ນໆເນາະ. ໃນປັດຈຸບັນໄດ້ລະບາດໄປທົ່ວທຸກມຸມໂລກ ບໍ່ວ່າປະເທດໃດກໍຕາມຮູ້ຈັກຢາສູບໄຟຟ້າທີ່ມາຈາກຈີນເນາະ ແຕ່ວ່າສ່ວນໃຫຍ່ກໍຄືຍັງແມ່ນປະເທດຈີນເປັນຜູ້ຜະລິດ ເພາະວ່າໃນຕ່າງປະເທດເຂົາບໍ່ອະນຸຍາດ ແລະກໍບໍ່ສາມາດທີ່ຈະຜະລິດໄດ້ ແຕ່ວ່າປະເທດຈີນຍັງຜະລິດໄດ້ຄືເກົ່າ. ແຕ່ໃນປັດຈຸບັນຢາສູບໄຟຟ້າເນາະ ກາຍເປັນສິ່ງຜິດກົດໝາຍໃນປະເທດຈີນເອງ ທັງໆທີ່ເປັນຜູ້ຄິດຄົ້ນ ແລະກໍເປັນລາຍໃຫຍ່ທີ່ຜະລິດສິນຄ້າໂຕນີ້ອອກໄປທົ່ວທຸກມຸມໂລກ ແຕ່ສຸດທ້າຍໃນປະເທດຈີນເບິ່ງເຫັນຄວາມອັນຕະລາຍທີ່ມັນເກີດຈາກຢາສູບໄຟຟ້າ ຈຶ່ງບັນຈຸຢາສູບໄຟຟ້າເຂົ້າໄປໃນເປັນສິ່ງຜິດກົດໝາຍ ຫຼືວ່າຢາເສບຕິດປະເພດໜຶ່ງເນາະ. ອັນນີ້ກໍຄືປະເທດຈີນເນາະ ກໍຄືມີການຫ້າມສູບ ຫ້າມຈຳໜ່າຍ ແລະກະຫ້າມຜະລິດນຳ. ແຕ່ວ່າເນາະ ອັນນີ້ດຽວເຮົາເວົ້າໃນລຳດັບຕໍ່ໄປ ຄືຫ້າມຜະລິດນີ້ຢູ່ຈີນກໍຫ້າມຄືກັນເນາະ. ຄືຈີນເປັນຕົ້ນເລື່ອງໃນການຜະລິດຢາສູບໄຟຟ້າໃຫ້ຄົນທັງໂລກຮູ້ຈັກ ແຕ່ສຸດທ້າຍຈີນມາບັນຈຸວ່າສິ່ງທີ່ເປັນຢາສູບໄຟຟ້ານະ ເປັນສິ່ງທີ່ຜິດກົດໝາຍເນາະ ເປັນອັນຕະລາຍຕໍ່ສຸຂະພາບ ແລະຈີນເອງກໍຍັງເປັນຜູ້ຜະລິດລາຍໃຫຍ່ໃນປັດຈຸບັນ. ຄືຄວາມອັນຕະລາຍຈາກຢາສູບໄຟຟ້າ ດຽວເຮົາມາເບິ່ງນຳກັນ. ຕົວທີໜຶ່ງກໍຄືມັນມີນິໂຄຕິນສູງກວ່າຢາສູບທົ່ວໄປ. ຢາສູບທົ່ວໄປມັນມີສານຕົວໜຶ່ງທີ່ຊື່ວ່ານິໂຄຕິນ ເຮັດໃຫ້ສູບແລ້ວກໍຮູ້ສຶກກະປິກະເປົາເນາະ ສຳລັບບາງຄົນ ແຕ່ບາງຄົນກໍເມົາ. ມັນບໍ່ໄດ້ເຮັດໃຫ້ຮູ້ສຶກດີເນາະ ຄືບາງຄົນສູບແລ້ວເມົາ ບາງຄົນນີ້ສູບແລ້ວສົດຊື່ນຂຶ້ນມາ ສຳລັບຢາສູບໄຟຟ້າ. ອັນນັ້ນກໍຄືສານນິໂຄຕິນທີ່ວ່າຢູ່ໃນຢາສູບທົ່ວໄປ ແຕ່ວ່າຢູ່ໃນຢາສູບໄຟຟ້າມັນສູງກວ່າຢາສູບທົ່ວໄປຢ່າງແນ່ນອນ. ແຕ່ວ່າມັນມີບາງຂ່າວທີ່ເຂົາເຈົ້າແບບ ມັນເປັນຂ່າວປອມອອກມາບອກວ່າມັນໜ້ອຍກວ່າຢາສູບທົ່ວໄປ. ທີ່ຈິງນະມັນເປັນສານເຄມີ ສານນິໂຄຕິນນະມັນໃສ່ຫຼາຍກວ່າຢາສູບທົ່ວໄປຢ່າງແນ່ນອນເນາະ. ກໍຄືເຂົາໃສ່ໃຫ້ຄົນມັນຕິດເດ້. ຄັນໃສ່ໜ້ອຍກວ່າຢາສູບທົ່ວໄປ ເຂົາກໍໄປສູບຢາສູບທົ່ວໄປລະເນາະ. ອັນນີ້ເຂົາໃສ່ໄປໃຫ້ມັນຫຼາຍໆ ໃຫ້ມັນສະໃຈຄົນທີ່ວ່າເຂົາເຈົ້າຢາກສູບ ຈຶ່ງເຮັດໃຫ້ຄົນມັນຕິດງ່າຍ ຈຶ່ງຊື້ເລື້ອຍໆເນາະ. ກໍຄືນິໂຄຕິນມັນສູງກວ່າຢາສູບທົ່ວໄປຢູ່ແລ້ວ ແລ້ວກໍມີການແຕ່ງກິ່ນຫຼາກຫຼາຍຮູບແບບ ບໍ່ວ່າຈະເປັນແອັບເປິ້ນ ກ້ວຍຫອມ ຫຼືວ່າໝາກໄມ້ຊະນິດອື່ນໆ ທີ່ວ່າມັນມີກິ່ນຫອມ ເພື່ອດຶງດູດໃຫ້ຄົນຕິດໄດ້ງ່າຍຂຶ້ນ. ອັນນີ້ຄືສິ່ງທີ່ເຂົາເຮັດ ກໍຄືຮູບແບບການຕະຫຼາດຂອງເຂົາເຈົ້າ. ເລີ່ມຕົ້ນກໍບໍ່ໄດ້ມີກິ່ນຫອມໃນການຜະລິດ ແຕ່ຫຼັງໆມານີ້ເຂົາເຈົ້າກໍຈະແຕ່ງກິ່ນເປັນຮູບແບບນັ້ນແບບນີ້. ຄວາມໝາຍກໍຄືການເອົາສານເຄມີຊະນິດອື່ນໆເຂົ້າໄປເນາະ ຈຶ່ງເຮັດໃຫ້ມີກິ່ນຫອມຂຶ້ນມາ ແລະນິໂຄຕິນມັນກໍທຳລາຍພັດທະນາການຂອງສະໝອງເນາະ. ຫຼາຍຄົນອາດຈະບໍ່ໄດ້ຮູ້ ເວລາສູບຢາສູບເຂົ້າໄປນີ້ກໍຈະເຮັດໃຫ້ການພັດທະນາການ ໂດຍສະເພາະການສູບຢາໃນເດັກນ້ອຍນະ ພັດທະນາການຂອງເດັກນ້ອຍນີ້ມັນຈະຊ້າລົງ ຖ້າວ່າເຮົາສູບແຕ່ຍັງນ້ອຍ. ໃນປັດຈຸບັນເດັກນ້ອຍລາວກໍສູບຢາສູບໄຟຟ້າຄ່ອນຂ້າງທີ່ຈະຫຼາຍ. ແນ່ນອນມັນທຳລາຍພັດທະນາການຂອງສະໝອງ ແລະກໍເລື່ອງຂອງສະມາທິ ກໍຈະເປັນຄົນສະມາທິສັ້ນ ຄວາມອົດທົນຕ່ຳເນາະ. ກໍຄືເຮັດຫຍັງໜ້ອຍໜຶ່ງກໍຈະໃຈຮ້ອນເນາະ ກໍຄືເຮັດຫຍັງອົດທົນບໍ່ໄດ້ເນາະ. ຄັນວ່າເຮັດແລ້ວ ແລ້ວໄວນີ້ໂອເຄ ແຕ່ຖ້າວ່າເຮັດຫຍັງມັນຍືດເຍື້ອຍາວນານນີ້ກໍຈະເຮັດບໍ່ໄດ້ ຍ້ອນຫຍັງວ່າສະມາທິສັ້ນເນາະ. ຄວາມຈຳກໍບໍ່ຄ່ອຍດີປານໃດ ຫຼົງໆລືມໆ. ທີ່ສຳຄັນກວ່ານັ້ນກໍອາລົມແປປວນ ອາລົມກໍຈະຫງຸດຫງິດງ່າຍ, ເວລາບໍ່ໄດ້ສູບກໍຈະຫງຸດຫງິດງ່າຍ. ອັນນີ້ກໍເປັນສາເຫດໜຶ່ງທີ່ເຮັດໃຫ້ຄົນເຮົາເນາະ ເກີດມີບຸກຄະລິກກະພາບທີ່ມັນປ່ຽນແປງໄປຈາກເດີມ ຫຼັງຈາກທີ່ວ່າສູບຢາສູບໄຟຟ້າ. ສຳລັບຄົນທີ່ຢູ່ໃກ້ຄຽງກັນກໍຈະຮູ້ຈັກກັນເປັນຢ່າງດີ, ແຕ່ຖ້າວ່າດົນໆເຫັນກັນເທື່ອໜຶ່ງກໍຈະບໍ່ມີບັນຫາຫຍັງ. ແຕ່ຖ້າວ່າຄົນຢູ່ໃນຄອບຄົວກໍຈະໄດ້ຮູ້ສຶກເນາະ ຮູ້ສຶກໄດ້ເລີຍວ່າ ລູກຫຼານຂອງເຮົານີ້ ເວລາສູບຢາສູບໄຟຟ້າແລ້ວກໍຈະມີອາລົມຫງຸດຫງິດ ໃຊ້ວຽກຍາກ ແບບນີ້ກໍຈະເຫັນໄດ້ຊັດເຈນເນາະ. ຄືອາຍລະເຫີຍທີ່ມາຈາກການສູບຢາສູບໄຟຟ້ານີ້ ມັນມີສານເຄມີຫຼາຍຊະນິດທີ່ວ່າມັນເປັນອັນຕະລາຍຕໍ່ສຸຂະພາບໂດຍກົງເນາະ. ຫຼາຍທ່ານອາດຈະຮູ້ແດ່ ບາງຄົນກໍອາດຈະບໍ່ຮູ້ເນາະ. ມັນມີໂພຣພີລີນ ຂໍອະໄພ ໂພຣພີລີນເນາະ ໄກລຄໍ ຫຼືວ່າ PG ແລະກະກລີເຊີລິນເນາະ ກໍຄື VG ເຊິ່ງວ່າມັນເປັນອັນຕະລາຍຕໍ່ເນື້ອເຍື່ອຂອງປອດໂດຍກົງ. ເວລາເຮົາສູບເຂົ້າໄປເນາະ ພວກສານໂພຣພີລີນໄກລຄໍນີ້ກໍຈະເປັນສານອັນຕະລາຍເນາະ ທີ່ວ່າມັນຈັບຕາມເນື້ອເຍື່ອຕ່າງໆ ເວລາເຮົາສູບເຂົ້າໄປເນາະ. ພວກກລີເຊີລິນນີ້ເຮົາເອງກໍຮູ້ນຳກັນຢູ່ແລ້ວເນາະ ມັນເປັນອັນຕະລາຍຕໍ່ປອດໂດຍກົງ ແລະກໍຍັງມີກຸ່ມຂອງໂລຫະໜັກ ບໍ່ວ່າຈະເປັນຕະກົ່ວ ຫຼືວ່ານິໂກ ທີ່ວ່າມັນເກີດຈາກການເຜົາໄໝ້ເນາະ ເພາະວ່າມັນມີຄວາມຮ້ອນ ເວລາມັນເກີດການເຜົາໄໝ້ ມັນຈູດແບບນີ້ ກໍຈະມີພວກຕະກົ່ວ ຫຼືວ່າພວກສານນິໂກຕ່າງໆ ທີ່ວ່າມັນຈະຫຼຸດເຂົ້າມາໃນຮ່າງກາຍຂອງເຮົາເນາະ. ເຊິ່ງວ່ານີ້ມັນແນ່ນອນຢູ່ແລ້ວ ມັນກໍຄ້າຍໆກັບເຄື່ອງໃຊ້ໄຟຟ້າທົ່ວໄປ ແຕ່ວ່າປະເພດພວກເຄື່ອງໃຊ້ໄຟຟ້າທົ່ວໄປນີ້ ເຮົາບໍ່ໄດ້ເອົາມາເຂົ້າລະບົບຫາຍໃຈຂອງເຮົາໂດຍກົງ ແຕ່ວ່າຢາສູບໄຟຟ້ານີ້ມັນຈະເຂົ້າສູ່ປອດຂອງເຮົາໂດຍກົງເນາະ. ແລ້ວກໍມີສານກໍ່ມະເຮັງບາງຊະນິດ ເຊັ່ນ ຟໍມານດີໄຮເນາະ ຟໍມານດີໄຮນີ້ກໍຈະເປັນສານກໍ່ມະເຮັງເນາະ ກໍຄືເປັນອັນຕະລາຍຕໍ່ພວກເນື້ອເຍື່ອ ພວກເຊວຫຍັງຕ່າງໆ ທີ່ວ່າຢູ່ໃນປອດຂອງເຮົາ. ຖ້າວ່າເຮົາສູບເຂົ້າໄປຕໍ່ເນື່ອງ ສານພວກນີ້ມັນກໍຈະເຮັດໃຫ້ເນື້ອເຍື່ອມັນໄດ້ຮັບການທຳລາຍ ຫຼັງຈາກນັ້ນມັນກໍຈະເປັນພວກບາດແຜເຮື້ອລັງ ແລ້ວກໍລຸກລາມໄປເປັນມະເຮັງໃນທີ່ສຸດເນາະ. ພວກສານຕົວນີ້ອັນຕະລາຍທີ່ວ່າຢູ່ໃນຢາສູບໄຟຟ້າ ລວມທັງໂລກທາງເດີນຫາຍໃຈອີກຫຼາຍຊະນິດທີ່ມັນຈະເກີດຂຶ້ນຈາກການສູບຢາສູບໄຟຟ້າເນາະ ເຊິ່ງວ່າຫຼາຍຄົນກໍຮູ້ຢູ່ແລ້ວ ແຕ່ວ່າເລີກບໍ່ໄດ້. ໃນປັດຈຸບັນບໍ່ແມ່ນວ່າເຂົາບໍ່ຮູ້ເຖິງຄວາມອັນຕະລາຍ ແລະ ບັດນີ້ຄວາມອັນຕະລາຍຂອງການລະເບີດຂອງຢາສູບໄຟຟ້າ ທຸກຄົນໜ້າຈະໄດ້ເຫັນນຳກັນຕາມໂຊຊຽວຕ່າງໆ. ຢາສູບໄຟຟ້າບາງທີໃສ່ຖົງສົ່ງຢູ່ກໍລະເບີດ, ບາງທີເອົາໄວ້ໃນລົດກໍລະເບີດ, ບາງທີເອົາໄວ້ຢູ່ໃນເຮືອນກໍລະເບີດ. ຍ້ອນຫຍັງ? ຍ້ອນວ່າການເຮັດວຽກມັນ ຫຼືວ່າໄຟມັນລັດວົງຈອນເນາະ, ບາງທີກໍແບັດບວມແບບນີ້, ບາງທີກໍຕາກຢູ່ໃນທີ່ອາກາດຮ້ອນ. ຕົວຢ່າງຄືເຮົາປະໃນລົດທີ່ມັນຕາກແດດ, ໂອກາດທີ່ມັນຈະລະເບີດນີ້ສູງ, ເພາະວ່າຢາສູບໄຟຟ້ານີ້ມັນອັນນ້ອຍໆ, ແບັດມັນກໍນ້ອຍໆ, ແຕ່ວ່າສັງເກດເບິ່ງແບັດຢາສູບໄຟຟ້ານີ້ ມັນຈະໃຊ້ໄດ້ບັກຫຼາຍໆເດືອນກໍບໍ່ໝົດເນາະ, ໃຊ້ບັກດົນໆເນາະ, ເຮົາສາກໄວ້ເທື່ອໜຶ່ງນີ້ໃຊ້ໄດ້ບັກດົນໆ. ສະນັ້ນນີ້ແບັດມັນນີ້ຄວາມຈຸສູງ, ເຖິງແມ່ນວ່າມັນຈະຂະໜາດນ້ອຍ ແຕ່ວ່າຄວາມຈຸມັນສູງເນາະ. ຢາສູບໄຟຟ້ານີ້ມັນມີແບັດເຕີຣີຂະໜາດນ້ອຍ ແຕ່ວ່າຄວາມຈຸສູງ, ເວລາມັນລະເບີດ ມັນກໍລະເບີດແຮງເນາະ, ເຖິງແມ່ນວ່າມັນຈະນ້ອຍໆ ແຕ່ວ່າມັນລະເບີດແຮງ ແລ້ວກະເປັນປະກາຍໄຟເນາະ ແລ້ວກະເປັນຕົ້ນເຫດຂອງພວກໄຟໄໝ້ຕ່າງໆເນາະ. ພົບຫຼາຍກໍລະນີຈາກທົ່ວໂລກ ໂດຍສະເພາະທາງຝັ່ງອາເມລິກາ ຫຼືວ່າຝັ່ງຢູໂຣບ ທີ່ວ່າໄວລຸ້ນຝຣັ່ງເຂົາເຈົ້າໃຊ້ກັນເນາະ ແລ້ວມັນເກີດການລະເບີດ, ບໍ່ວ່າຈະລະເບີດໃສ່ມື, ບໍ່ວ່າລະເບີດໃສ່ປາກ, ໃສ່ດັງ, ໃສ່ຫຍັງຕ່າງໆ ແບບນີ້ນະ ກະມີຄວາມອັນຕະລາຍສູງເນາະ ສຳລັບແບັດເຕີຣີທີ່ມາຈາກຢາສູບໄຟຟ້າ. ເຮົາມັກຈະເຫັນທາງຝຣັ່ງທີ່ວ່າເຂົາເຈົ້າແຊກັນເລື້ອຍໆວ່າ ເວລາສູບໆຢູ່ເນາະ, ຄືຝຣັ່ງນີ້ເວລາເຂົາສູບນີ້ ເຂົາສູບແບບສູບຫຼາຍຫັ້ນນະ, ຄືແບບກຶກໜຶ່ງເຂົາເຈົ້າມັນໃຫຍ່ເນາະ, ກໍຄືແບບສູບແບບລົມຍາວໆຈັ່ງຊີ້ ເຮັດໃຫ້ມັນເກີດຄວາມຮ້ອນເນາະ. ພໍເກີດຄວາມຮ້ອນເນາະ ຄວາມຮ້ອນມັນກໍຈະໄປຢູ່ໃກ້ແບັດ, ບາດນີ້ແບັດມັນກໍລະເບີດ. ແຕ່ຖ້າຄົນບ້ານເຮົານີ້ສູບບໍ່ຄ່ອຍມີບັນຫາ, ບໍ່ຄ່ອຍລະເບີດ, ຍ້ອນວ່າເຮົາສູບປຸດໆໆ ແລ້ວເຮົາກໍເຊົາ, ສູບໜ້ອຍໆ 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 ແລ້ວກໍສູບເລື້ອຍໆ ວ່າຊີ້ນະ. ແຕ່ຝຣັ່ງເວລາເຂົາດູດ ເຂົາດູດຍາວວູບໄປ, ບາດນີ້ມັນເກີດຄວາມຮ້ອນສູງເນາະ, ຄວາມຮ້ອນສູງກໍເຮັດໃຫ້ແບັດມັນລະເບີດ. ສະນັ້ນຈຶ່ງມັກເຫັນການລະເບີດຂອງຢາສູບໄຟຟ້າ ສ່ວນໃຫຍ່ຈະຢູ່ທາງຝັ່ງຝຣັ່ງເນາະ, ທາງບ້ານເຮົາບໍ່ຄ່ອຍເຫັນລະເບີດປານໃດ, ຝຣັ່ງນີ້ເຫັນຫຼາຍເນາະ, ຍ້ອນວ່າເວລາເຂົາສູບນີ້ ເຂົາຮູດແບບອຶກໃຫຍ່ໆຫັ້ນນະ, ມັນຈຶ່ງເຮັດໃຫ້ຄວາມຮ້ອນມັນສູງເນາະ. ມີກໍລະນີເກີດເຫດການລະເບີດເນາະ, ເກີດບາດເຈັບຈາກຢາສູບໄຟຟ້ານີ້ຫຼາຍ, ປາກຈີກ, ດັງຈີກ ແລ້ວກໍໃບໜ້າເສຍໂສມ. ແລະກໍນອກຈາກນັ້ນກໍເປັນຕົ້ນເຫດຂອງປະກາຍໄຟທີ່ມັນໄໝ້ນຳເຮືອນຊານ ຫຼືວ່າລົດລາງພາຫະນະທົ່ວໄປ. ຍ້ອນຫຍັງ? ບາງທີປະຢູ່ໃນລົດມັນແດດວ່າຊີ້ ແບັດມັນແຕກວ່າຊີ້ເນາະ, ກໍເຮັດໃຫ້ລົດຖືກໄຟໄໝ້. ແລະບັດນີ້ມາເບິ່ງເນາະ, ປະເທດຈີນເປັນຜູ້ຜະລິດ ແລະກໍສົ່ງອອກສິ່ງເຫຼົ່ານີ້ເນາະ, ເປັນຜູ້ຜະລິດສິ່ງເຫຼົ່ານີ້ຂຶ້ນມາເນາະ, ແຕ່ວ່າຕອນນີ້ນີ້ສັ່ງຫ້າມ ແລະກໍມີການບັນຈຸເນາະ ຢາສູບໄຟຟ້ານີ້ເຂົ້າເປັນສິ່ງທີ່ຜິດກົດໝາຍໃນປັດຈຸບັນ, ທັງໆທີ່ຈີນນີ້ຄິດຄົ້ນ ແລະກໍຜະລິດ ແລະກໍຈຳໜ່າຍໄປທົ່ວໂລກໃນປັດຈຸບັນ, ແຕ່ວ່າປະເທດຈີນຫ້າມເນາະ, ຫ້າມໃຫ້ຄົນໃນປະເທດບໍ່ໃຫ້ສູບຢາສູບໄຟຟ້າ ແລະກໍບໍ່ໃຫ້ຜະລິດພ້ອມເນາະ. ແຕ່ວ່າຈີນນີ້ ຍ້ອນວ່າເຂົາຮູ້ເຖິງຄວາມອັນຕະລາຍທີ່ວ່າມັນເກີດຂຶ້ນເນາະ ຈາກການລະເບີດ ແລະກະອັນຕະລາຍຕໍ່ສຸຂະພາບ, ຈີນເຂົາຮູ້ດີເນາະ, ສະນັ້ນເຂົາຫ້າມຄົນໃນປະເທດຂອງເຂົາເຈົ້າບໍ່ໃຫ້ໃຊ້ຢາສູບໄຟຟ້າ, ແຕ່ວ່າເຂົາເຈົ້າຈຳໜ່າຍໄປທົ່ວໂລກເນາະ, ປະເທດໃດຢາກສູບກໍຕາມ, ຮູ້ວ່າອັນຕະລາຍ ແຕ່ຢາກສູບກໍໂອເຄ ຂ້ອຍກໍຂາຍໃຫ້, ລັກສະນະກໍຈະເປັນແບບນີ້. ຄືປັດຈຸບັນຢາສູບໄຟຟ້າເນາະ ໄດ້ບັນຈຸເຂົ້າໃນກົດໝາຍສິ່ງເສບຕິດເນາະ, ບໍ່ສາມາດສູບ ບໍ່ສາມາດຈຳໜ່າຍໄດ້ໃນປະເທດຈີນ ແລະກະລວມທັງການຜະລິດດ້ວຍ ກໍບໍ່ສາມາດທີ່ຈະຜະລິດໄດ້ຕາມກົດໝາຍຂອງຈີນ ເທົ່າທີ່ເຊັກມາຈາກ ChatGPT ເນາະ. ຄືເພື່ອປ້ອງກັນບໍ່ໃຫ້ຄົນຈີນໄດ້ຮັບອັນຕະລາຍຈາກຢາສູບໄຟຟ້າ, ເອົາຢາສູບໄຟຟ້າເຂົ້າເປັນສິ່ງຜິດກົດໝາຍເນາະ, ອັນຕະລາຍຕໍ່ສຸຂະພາບ, ບໍ່ໃຫ້ສູບ, ບັນຈຸເຂົ້າເປັນສິ່ງເສບຕິດປະເພດໜຶ່ງ, ຫ້າມເນາະ, ບໍ່ໃຫ້ມີການສູບ, ບໍ່ໃຫ້ມີການຈຳໜ່າຍ ແລະກະບໍ່ໃຫ້ມີການຜະລິດ. ແຕ່ວ່າທຸກມື້ນີ້ປະເທດຜູ້ຜະລິດຢາສູບໄຟຟ້າ ແລະກະສົ່ງອອກລາຍໃຫຍ່ທີ່ສຸດໃນໂລກກໍແມ່ນປະເທດຈີນ. ອັນນີ້ຄືສິ່ງທີ່ມັນແບບຍ້ອນແຍ້ງກັນເນາະ, ປະເທດຈີນນີ້ຫ້າມບໍ່ໃຫ້ມີການຊື້ຂາຍກັນເນາະ, ແຕ່ວ່າມີການຜະລິດສົ່ງອອກຕ່າງປະເທດເປັນລາຍໃຫຍ່ຂອງໂລກ, ອັນດັບໜຶ່ງຂອງໂລກກໍຄືປະເທດຈີນ. ຄືຜູ້ນຳຈີນ ຖາມວ່າເຂົາຮູ້ບໍ່? ເຂົາກໍຮູ້ແຫຼະ, ແຕ່ວ່າເຂົາຫຼັບຕາໄວ້ຂ້າງໜຶ່ງ, ທຳທ່າບໍ່ຮູ້ບໍ່ເຫັນ ແລ້ວກໍປ່ອຍໃຫ້ຂະບວນການທີ່ເຂົາເຈົ້າລັກລອບຜະລິດ ແລະກໍສົ່ງອອກແບບງຽບໆ, ເພາະວ່າມັນສ້າງລາຍໄດ້ມະຫາສານໃນແຕ່ລະປີໃຫ້ກັບປະເທດຈີນ. ບໍ່ແມ່ນວ່າເຂົາບໍ່ຮູ້ດອກ, ເຂົາຮູ້ຫັ້ນລະເນາະ, ແຕ່ວ່າເຂົາຫ້າມບໍ່ໃຫ້ຈຳໜ່າຍໃນປະເທດເຂົາເຈົ້າ ແລ້ວກະສົ່ງອອກໄປຕ່າງປະເທດ, ທັງໆທີ່ຮູ້ວ່າມັນເປັນສິ່ງທີ່ອັນຕະລາຍ, ແຕ່ມັນສ້າງລາຍໄດ້ໃຫ້ກັບປະເທດເນາະ. ມູນຄ່າການຕະຫຼາດເນາະ, ມູນຄ່າຕະຫຼາດຂອງຢາສູບໄຟຟ້າຂອງປະເທດຈີນພາຍໃນປີ 2024 ທີ່ຜ່ານມາ, ສະເພາະແຕ່ປີດຽວເນາະ, ລາຍໄດ້ປະມານ 1.1 ພັນລ້ານຢູໂຣເນາະ, 1.1 ພັນລ້ານຢູໂຣ. ອັນນີ້ຄືລາຍໄດ້ຈາກການສົ່ງອອກຢາສູບໄຟຟ້າຢ່າງດຽວ, ຍັງບໍ່ລວມຢ່າງອື່ນເນາະ, ຫຼືວ່າປະມານ 1.2 ພັນລ້ານໂດລາສະຫະລັດຕໍ່ປີ ພາຍໃນປີ 2024. ຫຼາຍປານນັ້ນພຸ້ນນະ, ມູນຄ່າຂອງການສົ່ງອອກຢາສູບໄຟຟ້າ 1.2 ພັນລ້ານໂດລາສະຫະລັດຕໍ່ປີ ພາຍໃນປີ 2024. ແລະ ບັດນີ້ພາຍໃນປີ 2025 ນີ້ ເຂົາຄາດວ່າມັນຈະເຕີບໂຕຂຶ້ນອີກປະມານ 3 ຫາ 5 ເປີເຊັນເນາະ, ມີແນວໂນ້ມທີ່ຄົນຈະຕິດຢາສູບໄຟຟ້າເພີ່ມຂຶ້ນອີກປະມານ 3 ຫາ 5 ເປີເຊັນເນາະ. ລາຍໄດ້ນີ້ຍັງບໍ່ທັນໄດ້ລວມຍອດຈຳໜ່າຍ e-liquid ເນາະ, e-liquid ກໍຄືນ້ຳຢາທີ່ໃສ່ເຕີມ, ເພາະວ່າຢາສູບໄຟຟ້າຊື້ມາອັນໜຶ່ງນີ້ ເວລາມັນໝົດກໍຖອດອອກມາແລ້ວກໍໄປເຕີມ ແລ້ວກໍສູບໄດ້ຄືເກົ່າ. ອັນນີ້ຍັງບໍ່ທັນລວມນ້ຳຢາມັນເນາະ, ສະເພາະແຕ່ໂຕຢາສູບໄຟຟ້າເທົ່ານັ້ນ ທີ່ວ່າ 1.2 ພັນລ້ານໂດລາສະຫະລັດ, ຍັງບໍ່ທັນລວມ e-liquid. e-liquid ກໍຄືນ້ຳຢາເຕີມມັນເນາະ, ນ້ຳຢາເຕີມຢາສູບໄຟຟ້າ. ທີ່ຈິງທົ່ວໂລກນະ ແທບບໍ່ມີປະເທດໃດອະນຸຍາດໃຫ້ຂາຍຢາສູບໄຟຟ້າແບບຖືກກົດໝາຍເນາະ, ໃນໂລກນີ້ບໍ່ໄດ້ມີປະເທດໃດທີ່ວ່າອະນຸຍາດໃຫ້ຂາຍຢາສູບໄຟຟ້າແບບຖືກກົດໝາຍ. ຈີນສົ່ງອອກໄດ້ ເພາະວ່າມັນໃຊ້ຊ່ອງວ່າງທາງກົດໝາຍຂອງປະເທດອື່ນໆ ທີ່ເຂົາແບບໃຫ້ລັກລອບນຳເຂົ້າໄດ້ວ່າຊີ້ນະ, ຈີນເຂົາເຈົ້າກໍສົ່ງໃຫ້. ປະເທດໃດກໍຕາມນີ້ ຢາກໄດ້ຢາສູບໄຟຟ້າໄປຂາຍ ເຂົາກໍສົ່ງໃຫ້ເນາະ, ປະເທດເຈົ້າຜິດກົດໝາຍ ເຈົ້າກໍຮັບຜິດຊອບເອົາເອງເນາະ, ກໍຄືຄົນໃນປະເທດນີ້ລັກໄປຊື້ເອົາເນາະ, ເຂົາກໍຂາຍໃຫ້ເນາະ. ປະເທດຂ້ອຍບໍ່ຈຳໜ່າຍ ຂ້ອຍຜະລິດຊື່ໆ, ປະເທດເຈົ້າກໍຈຳໜ່າຍບໍ່ໄດ້ຄືກັນ, ແຕ່ເຈົ້າລັກລອບເຂົ້າໄດ້ກໍໂອເຄ ເຈົ້າກໍເອົາໄປເນາະ. ມັນຈະເປັນລັກສະນະແບບນີ້. ຄືຈີນນີ້ສົ່ງອອກໄດ້ເນາະ, ເພາະວ່າອາໄສຊ່ອງໂຫວ່ທາງກົດໝາຍຂອງປະເທດນັ້ນໆເນາະ, ປະເທດໃດປະເທດໜຶ່ງ, ໂດຍສະເພາະປະເທດທີ່ມີການບັງຄັບໃຊ້ກົດໝາຍທີ່ບໍ່ເຂັ້ມງວດປານໃດ, ເຈົ້າໜ້າທີ່ກໍລະເລີຍການບັງຄັບໃຊ້ກົດໝາຍ, ບາງທີເຫັນຢູ່ກໍບໍ່ຈັບ, ຮູ້ຢູ່ວ່າເຂົາເຈົ້າຂາຍກໍບໍ່ຈັບ, ແບບນີ້ກໍຈະເປັນຊ່ອງໂຫວ່ໃຫ້ປະເທດຈີນເຂົາເຈົ້າສົ່ງສິນຄ້າໄປຂາຍໄດ້ເນາະ. ຄືປະເທດໃດທີ່ວ່າເຂົາເຈົ້າເຂັ້ມງວດ, ເຫັນປຸບຈັບປັບ, ໄໝປັບແບບນີ້ເນາະ, ຊາວຫາໂຕບົງການຢູ່ເບື້ອງຫຼັງແບບນີ້. ອັນນັ້ນນະເຮັດບໍ່ໄດ້ເນາະ. ແຕ່ປະເທດໃດທີ່ວ່າບັງຄັບໃຊ້ກົດໝາຍຢ່ອນຍານ ແລ້ວກໍເຈົ້າໜ້າທີ່ກໍລະເລີຍກັບການບັງຄັບໃຊ້ກົດໝາຍ, ເຫັນຢູ່ວ່າຜູ້ນີ້ສູບ, ເຫັນຢູ່ຜູ້ນີ້ຂາຍ, ແຕ່ກໍບໍ່ຈັບ, ແບບນີ້ກໍອາດຈະເປັນຊ່ອງໂຫວ່ໃຫ້ປະເທດຈີນເຂົາເຈົ້າສົ່ງໄປໄດ້, ໂດຍສະເພາະກຸ່ມປະເທດດ້ອຍພັດທະນາເປັນຕະຫຼາດນ້ອຍ ແຕ່ວ່າມີຄວາມຕ້ອງການສູງ, ຖືວ່າເປັນນະວັດຕະກຳໃໝ່ທີ່ຫຼາຍຄົນກໍຢາກລອງ. ຄືປະເທດເຮົານີ້ແຫຼະ, ເຮົາກໍຖືວ່າເປັນປະເທດໜຶ່ງທີ່ດ້ອຍພັດທະນາ ທີ່ເຮົາຮູ້ບໍ່ທັນເນາະວ່າສິ່ງນີ້ມັນມີມາຕັ້ງແຕ່ປີ 2004 ເນາະ, ເລີ່ມຂາຍຕັ້ງແຕ່ປີ 2004 ແຕ່ວ່າເຮົາເອງຍັງບໍ່ທັນຮູ້, ຫາກໍມາຮິດກັນ 2-3 ປີຫຼັງມານີ້ຊື່ໆດອກ ຢາສູບໄຟຟ້າ. ກໍເລີຍວ່າເປັນນະວັດຕະກຳໃໝ່, ຢາກຮູ້ ຢາກເຫັນ ຢາກລອງ, ເຖິງແມ່ນວ່າຕະຫຼາດນ້ອຍ ແຕ່ວ່າຜູ້ຄົນຢາກລອງຫຼາຍເນາະ, ກໍເລີຍເຮັດໃຫ້ມັນຂາຍດີ. ບວກກັບວ່າການອັບເດດກົດໝາຍກໍລ່າຊ້າບາງປະເທດເນາະ, ບາງທີນີ້ບາງປະເທດຍັງບໍ່ຮູ້ຊ້ຳວ່າຢາສູບໄຟຟ້າມັນມີໃນໂລກນີ້ ແລ້ວກໍບໍ່ທັນໄດ້ບັນຈຸເຂົ້າໃນກົດໝາຍທີ່ມັນເປັນສິ່ງຜິດກົດໝາຍຫັ້ນນະເນາະ, ກໍເລີຍເຮັດໃຫ້ສາມາດທີ່ຈະຊື້ຂາຍກັນໄດ້ທົ່ວໄປ. ແຕ່ວ່າປະເທດທີ່ເຂົາຕື່ນໂຕ ແລ້ວກໍຮູ້ທັນນີ້ ກໍຈະບັນຈຸເລື່ອງຂອງຢາສູບໄຟຟ້າເຂົ້າໃນກົດໝາຍທີ່ປະເພດຢາເສບຕິດຫັ້ນນະເນາະ, ບັນຈຸເຂົ້າໃນໝວດຂອງຢາເສບຕິດ ຜິດກົດໝາຍ ບໍ່ສາມາດທີ່ຈະຊື້ຂາຍຈຳໜ່າຍແບບນີ້ເນາະ. ແຕ່ວ່າບາງປະເທດນີ້ເຂົາເຈົ້າອັບເດດບໍ່ທັນ ກໍຈະຊື້ຂາຍກັນສະບາຍ ເພາະວ່າລັດຖະບານກໍຮູ້ບໍ່ທັນເດ້ເນາະ. ແລະ ມັນມີການສ້າງຂ່າວປອມຂຶ້ນມາຫຼາຍ, ຊ່ວງຫຼັງໆມານີ້ເຮົາເຫັນນຳກັນຢູ່ແຫຼະເນາະ ວ່າມັນມີການສ້າງຂ່າວປອມຂຶ້ນມາຫຼາຍ, ຂໍ້ມູນຜິດໆ ເພື່ອທີ່ຈະຊັບພອດການຂາຍຂອງຢາສູບໄຟຟ້າຂອງກຸ່ມນາຍທຶນ. ຄືເວົ້າງ່າຍໆ ກໍຄືນາຍທຶນນີ້ຈ້າງແບບຄົນມາທຳທ່າເປັນແພດເປັນໝໍ ໃນການອອກມາໃຫ້ຂ່າວປອມກ່ຽວກັບວ່າການສູບຢາສູບໄຟຟ້ານີ້ບໍ່ເປັນອັນຕະລາຍແບບນີ້ນະ, ຈະເປັນການຊັບພອດເລື່ອງຂອງການຂາຍ ເພື່ອວ່າຈະຫຼຸດຄວາມວິຕົກກັງວົນຂອງກຸ່ມຄົນທີ່ເປັນລູກຄ້າຂອງເຂົາເຈົ້າ, ໃຫ້ຂໍ້ມູນວ່າຢາສູບໄຟຟ້ານີ້ປອດໄພກວ່າຢາສູບທົ່ວໄປ. ອັນນີ້ບໍ່ຈິງ. ຂໍ້ມູນທີ່ວ່າເຂົາວິໄຈມານີ້ ສານນິໂຄຕິນທີ່ວ່າຢູ່ໃນຢາສູບໄຟຟ້ານີ້ສູງກວ່າຢາສູບທົ່ວໄປຢູ່ແລ້ວ. ຄັນວ່າຢາສູບທົ່ວໄປມັນສູງກວ່າ ເຂົາກໍໄປສູບຢາສູບທົ່ວໄປລະ ເນາະ ເພາະວ່າເຂົາສູບນີ້ເຂົາຕິດສານນິໂຄຕິນ ແຕ່ຢາສູບໄຟຟ້ານີ້ເຂົາໃສ່ໄປຫຼາຍກວ່າຢູ່ແລ້ວ ແນ່ນອນຢູ່ແລ້ວ. ເລື່ອງຫຼາຍນີ້ມັນຫຼາຍກວ່າ 100% ລ້ານເປີເຊັນຢູ່ແລ້ວເນາະ ສານນິໂຄຕິນໃນຢາສູບໄຟຟ້າ. ຄັນຊັ້ນມັນບໍ່ເປັນສິ່ງທີ່ຜິດກົດໝາຍດອກ. ຢາສູບຍັງສູບໄດ້ທົ່ວໄປ ມີຂາຍທົ່ວໄປ ບໍລິສັດທົ່ວໄປກໍຜະລິດຂາຍໄດ້. ຍ້ອນຫຍັງ? ສານນິໂຄຕິນມັນບໍ່ໄດ້ສູງ ແຕ່ຢາສູບໄຟຟ້ານີ້ ນິໂຄຕິນມັນສູງກວ່າຢູ່ແນ່ນອນຢູ່ແລ້ວເນາະ ສູງກວ່າແນ່ນອນ ລ້ານເປີເຊັນຢູ່ແລ້ວ ເຂົາຈຶ່ງຫ້າມເນາະ. ຄັນຊັ້ນມັນບໍ່ເປັນຢາເສບຕິດດອກເນາະ. ກໍຄືອັນນີ້ການໃຫ້ຂໍ້ມູນຜິດໆ ເພື່ອຊັບພອດການຂາຍຂອງກຸ່ມນາຍທຶນເນາະ ກໍຄືບອກວ່າຢາສູບໄຟຟ້ານີ້ປອດໄພກວ່າຢາສູບທົ່ວໄປ. ມັນຊິປອດໄພຈັ່ງໃດ? ສານນິໂຄຕິນຕົວດຽວກໍອັນຕະລາຍຢູ່ແລ້ວ ຍັງມີສານອື່ນໆ ແຕ່ງກອກແຕ່ງກິ່ນ ການເຜົາໄໝ້ຫຍັງຕ່າງໆເນາະ ສານເຄມີອື່ນໆທີ່ເກີດຈາກປະຕິກິລິຍາການເຜົາໄໝ້ຫັ້ນກະອັນຕະລາຍຕໍ່ສຸຂະພາບຢູ່ແລ້ວ. ທັງໆທີ່ຄວັນຈາກຢາສູບໄຟຟ້ານີ້ມັນໄດ້ມາຈາກການເຜົາໄໝ້ຂອງສານເຄມີຫຼາຍຊະນິດເຂົ້າດ້ວຍກັນ ບໍ່ວ່າຈະເປັນສານນິໂຄຕິນ ແລະກະສານພວກອື່ນໆທີ່ມັນເປັນສານກໍ່ມະເຮັງ ແລະກະພວກທີ່ສານເຄມີສຳລັບການແຕ່ງກິ່ນຫັ້ນນະເນາະ. ອັນນີ້ກໍເປັນອັນຕະລາຍຕໍ່ສຸຂະພາບ. ຂະໜາດກິ່ນທີ່ເຮົາໃສ່ໃນອາຫານນີ້ກໍຍັງເປັນອັນຕະລາຍ, ສີທີ່ໃສ່ໃນອາຫານກໍເປັນອັນຕະລາຍເນາະ. ອັນນີ້ການຈູດດ້ວຍໄຟຟ້າອີກແຮ່ງອັນຕະລາຍເຂົ້າໄປຕື່ມເນາະ. ຂຶ້ນຊື່ວ່າສານເຄມີ ບໍ່ມີສານເຄມີປະເພດໃດທີ່ມັນດີ. ແມ້ແຕ່ຢາກິນທົ່ວໄປ, ຢາປົວພະຍາດທົ່ວໄປກໍມີຄວາມອັນຕະລາຍ, ບໍ່ສາມາດທີ່ຈະກິນຕໍ່ເນື່ອງກັນໄດ້ເນາະ. ແມ້ແຕ່ອາຫານເສີມຫຍັງຕ່າງໆ ທີ່ໄດ້ມາຈາກການສັງເຄາະເຄມີຕ່າງໆ ຫຼືວ່າສານຕ່າງໆທີ່ເກີດຈາກການສັງເຄາະ ແມ້ແຕ່ພວກຢາກິນຕໍ່ເນື່ອງກໍຍັງເປັນອັນຕະລາຍ. ພວກຢາແກ້ປວດເນາະ ຢາພະລົງພະລານີ້ກິນຕໍ່ເນື່ອງກໍອັນຕະລາຍເນາະ. ຂຶ້ນວ່າສານເຄມີບໍ່ມີຫຍັງດີຈັກຢ່າງເນາະ ຍົກເວັ້ນວ່າເຮົາໃຊ້ວິທີໃຫ້ມັນຖືກ ໃຊ້ປະໂຫຍດໃຫ້ມັນຖືກວິທີເນາະ. ນັບພາສາຫຍັງກັບສິນຄ້າທີ່ຈັດຢູ່ໃນໝວດຂອງຜິດກົດໝາຍເນາະ. ສິ່ງທີ່ຜິດກົດໝາຍເນາະ ຫຼືວ່າໝວດຢາເສບຕິດນີ້ນະ ມັນບໍ່ມີຫຍັງພໍດີດອກ ມັນເກີນທັງນັ້ນລະເນາະ. ເຂົາຈຶ່ງເຮັດໃຫ້ມັນເປັນຢາເສບຕິດ. ຄືພວກຢາບົງຢາບ້ານະ ໃຊ້ໃນປະລິມານທີ່ພໍດີ ມັນກໍດີຕໍ່ສຸຂະພາບ. ແຕ່ຖ້າວ່າມັນເກີນແບບທີ່ມັນເປັນຢາບ້າ ແລະ ເປັນຢາເສບຕິດນີ້ ຍ້ອນວ່າໃຊ້ມາເກີນເນາະ ໃຊ້ມາເກີນຈຶ່ງກາຍເປັນຢາເສບຕິດ ແລະ ກໍເປັນສິ່ງທີ່ຜິດກົດໝາຍເນາະ. ຂຶ້ນຊື່ວ່າສານເຄມີນີ້ບໍ່ມີຫຍັງດີຈັກຢ່າງ. ສາເຫດທີ່ຄົນຍັງນິຍົມສູບກັນເນາະ ກໍມັນມີແນວໂນ້ມຊິເພີ່ມຂຶ້ນອີກເນາະ. ກໍຄືເວລາສູບແລ້ວມັນບໍ່ໄດ້ຕາຍທັນທີ ມັນບໍ່ໄດ້ເກີດຜົນກະທົບທັນທີ ມັນເກີດຜົນກະທົບໄລຍະຍາວ. ຄັນສູບປຸບແລ້ວຕາຍປັບຊີ້ ໃຜກໍບໍ່ສູບ. ແຕ່ວ່າອັນນີ້ຜູ້ນີ້ກໍສູບແລ້ວກໍບໍ່ເປັນຫຍັງເດ້ ຜູ້ນີ້ກໍສູບແລ້ວກໍບໍ່ເປັນຫຍັງ ເພາະວ່າຜົນມັນເກີດໄລຍະຍາວ ມັນບໍ່ໄດ້ເກີດທັນທີທັນໃດ ຈຶ່ງເຮັດໃຫ້ຫຼາຍຄົນເບິ່ງວ່າ ເອີ ຜູ້ນີ້ສູບກໍບໍ່ເປັນຫຍັງ ມັນຫອມດີ ຕິດດີ ແບບນີ້ກໍເລີຍວ່າສູບຕາມໆກັນໄປ. ແຕ່ວ່າຜົນມັນກໍຈະເກີດໄລຍະຍາວຕໍ່ໄປເນາະ ບໍ່ແມ່ນວ່າສູບປຸບແລ້ວເກີດຜົນປັບເນາະ. ແລະ ຂໍ້ສັງເກດອີກຢ່າງໜຶ່ງເນາະ ເລື່ອງຂອງຢາເສບຕິດ ບໍ່ວ່າປະເພດໃດກໍຕາມເນາະ ເລື່ອງຂອງຢາເສບຕິດນີ້ ຄົນທີ່ຕິດຢາເສບຕິດໄດ້ງ່າຍຄືຄົນ IQ ຕ່ຳ. ໄປສັງເກດໂລດ ຄົນທີ່ຕິດຢາເສບຕິດງ່າຍໆນີ້ ສ່ວນໃຫຍ່ແມ່ນຄົນ IQ ຕ່ຳ ຫຼືວ່າຄົນບໍ່ສະຫຼາດປານໃດເນາະ. ອັນນີ້ເວົ້າໄດ້ເລີຍເນາະ ຄືຄົນທີ່ບໍ່ຄ່ອຍສະຫຼາດປານໃດຈະຕິດຢາເສບຕິດໄດ້ງ່າຍ ເພາະວ່າຄົນທີ່ IQ ສູງເນາະ ເວລາຈະເຮັດຫຍັງກໍຕາມນະ ບໍ່ວ່າຈະເຮັດຫຍັງກໍຕາມ ສິ່ງດີບໍ່ດີກໍຕາມ ເຂົາຈະຫາເຫດຜົນມາຊັບພອດຕົນເອງສະເໝີ ຊັບພອດຄວາມຄິດຕົນເອງສະເໝີວ່າເຮັດອັນນີ້ໄປເຮັດເພື່ອຫຍັງ ໄດ້ຫຍັງ ວ່າຊີ້ນະ. ເຮົາກໍຈະຄິດລັກສະນະແບບນີ້. ຢາເສບຕິດນີ້ຖ້າມັນດີເນາະ ຖ້າວ່າມັນມີຜົນດີ ມັນຈະບໍ່ໄດ້ຢູ່ໃນໝວດຂອງຢາເສບຕິດຜິດກົດໝາຍດອກເນາະ. ອັນນີ້ເຮົາຄິດງ່າຍໆເລີຍກໍຄືຫາເຫດຜົນມາຊັບພອດ. ສົມມຸດວ່າເຮົາຊິລອງຢາເສບຕິດນີ້ ລອງແລ້ວເຮົາຈະໄດ້ຫຍັງເນາະ. ການທີ່ເຂົາບັນຈຸຢາເສບຕິດເຂົ້າໄປໃນໝວດຢາເສບຕິດຜິດກົດໝາຍເນາະ ເປັນສິ່ງທີ່ເຮັດໃຫ້ເຮົາຕິດຄຸກໄດ້ນີ້ ກໍຍ້ອນວ່າມັນບໍ່ດີ ເຂົາຈຶ່ງບັນຈຸ. ອັນນີ້ຄືຖ້າຄົນ IQ ດີນະ ເຂົາກໍຈະຄິດແບບນີ້. ຄັນມັນດີ ເຂົາຊິຫ້າມເຮັດຫຍັງ? ເຂົາກໍແຮ່ງສົ່ງເສີມໃຫ້ກິນແຫຼະ ຄືຢາບຳລຸງສະໝອງຈັ່ງຊີ້ ເອີ ກິນ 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 ອັນນັ້ນມັນດີ ເຂົາຈຶ່ງອັນນັ້ນ ຈຶ່ງແນະນຳໃຫ້ກິນ. ແຕ່ອັນນີ້ມັນເປັນຢາເສບຕິດ ເຂົາເກືອດຫ້າມເນາະ. ຄົນທີ່ເຂົາສະຫຼາດເຂົາກໍຮູ້ລະ ເອີ ເຂົາເກືອດຫ້າມ ແປວ່າມັນບໍ່ດີ. ແຕ່ມັນກໍຈະມີພວກ IQ ຕ່ຳ ແບບວ່າຮູ້ວ່າມັນບໍ່ດີແຕ່ຢາກລອງ ອັນນັ້ນຄົນ IQ ຕ່ຳເນາະ. ຄືກໍຮູ້ ທັງທີ່ຮູ້ວ່າມັນບໍ່ດີກໍຍັງຢາກລອງ ກໍສະແດງວ່າຄິດບໍ່ໄດ້ ກໍສະແດງວ່າ IQ ຕ່ຳເນາະ. ຄືຢາເສບຕິດນີ້ ຖ້າມັນດີ ບໍ່ໄດ້ຢູ່ໃນໝວດຂອງຢາເສບຕິດທີ່ຜິດກົດໝາຍດອກເນາະ ມັນຕ້ອງຢູ່ໃນໝວດຢາບຳລຸງລະເນາະ. ຖ້າຢາເສບຕິດ ຖ້າເສບແລ້ວມັນຕິດເນາະ ຖ້າເສບຢາເສບຕິດແລ້ວນະ ຄົນທີ່ສະຫຼາດເຂົາກໍຈະຖາມໃນໃຈວ່າ ມັນໄດ້ຫຍັງ ໄດ້ປະໂຫຍດຫຍັງຈາກຢາເສບຕິດເວລາໃຊ້ແລ້ວຫັ້ນນະເນາະ. ສ່ວນໃຫຍ່ເນາະ ຄົນທີ່ສະຫຼາດນີ້ເຂົາເຈົ້າຈະຄິດຫຼາຍເນາະ ຖ້າເສບຢາແລ້ວມັນໄດ້ຫຍັງ ມັນເສຍຫຍັງ ບວກລົບຄູນຫານກັນແລ້ວ ມັນຄວນສູບຫຼືບໍ່ຄວນສູບນີ້ ເຂົາຈະຮູ້ເນາະ ສຳລັບຄົນທີ່ IQ ສູງໆແດ່. ແຕ່ຄົນທີ່ IQ ບໍ່ສູງນີ້ ໂອເຄ ບໍ່ຄິດຫຍັງເລີຍ ເຮັດໄປເລີຍ ແລ້ວກໍຕິດໄປເລີຍເນາະ. ສ່ວນໃຫຍ່ຈະເປັນລັກສະນະ ສັງເກດໂລດ ຄົນຕິດຢາສ່ວນໃຫຍ່ IQ ບໍ່ຄ່ອຍສູງດອກ. ຄັນຄົນ IQ ສູງນີ້ ເຂົາບໍ່ຄ່ອຍຕິດຢາເນາະ. ອັນນີ້ຝາກໄວ້ໃຫ້ຄິດຊື່ໆເນາະ ຖືກໃຈຫຼືບໍ່ຖືກໃຈກໍຂໍໂທດຂໍອະໄພເນາະ ແຕ່ວ່າມັນເປັນລັກສະນະແບບນີ້ແທ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ. ຂໍໂທດຂໍອະໄພ ມື້ນີ້ເວົ້າຕິດຂັດຫຼາຍ ຍ້ອນວ່າພັກຜ່ອນບໍ່ພຽງພໍເນາະ ຊ່ວງນີ້ສຸຂະພາບກໍບໍ່ຄ່ອຍດີປານໃດ ເວລາເວົ້າກໍອາດຈະຕິດຂັດໜ້ອຍໜຶ່ງເນາະ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າມີບັນຫາເລື່ອງຂອງສຸຂະພາບ ໂດຍສະເພາະພະຍາດຕັບເນາະ ທີ່ວ່າມັກກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ກະຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ ຊານຕັບ ໄວຣັສຕັບເນາະ ເຊິ່ງວ່ານີ້ຄົນລາວເຮົາເສຍຊີວິດຫຼາຍຢູ່ແລ້ວໃນແຕ່ລະປີ ລວມທັງພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍ ທຸກຄົນຮູ້ດີຢູ່ແກ່ໃຈວ່າມັນເປັນສິ່ງທີ່ບໍ່ດີ ທຳລາຍເຊວຕັບໂດຍກົງ ແລະກະການດື່ມເຫຼົ້າໜັກໆເນາະ ຈະເຮັດໃຫ້ເຮົາເປັນພະຍາດຕັບແຂງໄດ້ງ່າຍ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນທີ່ຈະກໍ່ສ້າງເຮືອນຊານບ້ານຊ່ອງ ຫຼືວ່າອາຄານພານິດທົ່ວໄປກະດີ ຢ່າລືມເອີ້ນໃຊ້ບໍລິການຂອງບໍລິສັດພວກເຮົາ ກະຄືບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງວ່າເຮົາມີການບໍລິການຄົບວົງຈອນ ທັງການອອກແບບ, ການສຳຫຼວດ ແລະກະເລື່ອງຂອງການກໍ່ສ້າງ ແລະກະເລື່ອງຂອງການເປັນທີ່ປຶກສາໂຄງການ. ຢ່າລືມເນາະ ສຳລັບທ່ານໃດທີ່ວ່າມີແຜນຈະກໍ່ສ້າງ ຢ່າລືມເອີ້ນໃຊ້ບໍລິການຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງ ຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.